ຄລິບນີ້ສຳລັບຜູ້ໃດເຈີບັນຫາແບບນີ້ເນາະ ມັນຈະຂຶ້ນມາອັນໂໝດຣີຄັບເວີຣີແບບນີ້ເນາະ ໂໝດຣີຄັບເວີຣີແບບນີ້. ອັນນີ້ຄືເຄື່ອງຕິດໂໝດຣີຄັບເວີຣີເນາະ ໂຕນີ້ມັນຈະເປັນພາສາອັງກິດ. ຖ້າວ່າຜູ້ໃດກົດໃສ່ນີ້ກໍຄືຟໍແມັດດາຕ້າ ກໍຄືລ້າງເຄື່ອງເນາະ ແຕ່ວ່າຖ້າຜູ້ໃດກົດພາວເວີອອບ ກໍຄືມັນຈະປິດໄວ້ເນາະ. ບັນຫາຂອງມັນຄືປຸ່ມນີ້ເນາະ ປຸ່ມນີ້ຢ້ຳໄວ້ກໍຄື ເວົ້າງ່າຍໆຄືມັນຊັອດເນາະ. ມື້ນີ້ເຮົາຊິພາມາເບິ່ງວິທີແກ້ຂອງມັນເລີຍເນາະ. ອັນດັບທຳອິດໃຫ້ເຮົາປິດເຄື່ອງເລີຍເນາະ ປິດເຄື່ອງເລີຍໂຕນີ້ ປິດເຄື່ອງເນາະ. ຫຼັງຈາກເຮົາປິດເຄື່ອງສຳເລັດແລ້ວເນາະ ໃຫ້ເຮົາມາຈິ້ມໂຕນີ້ອອກເນາະ ຈິ້ມແຜງຊິມນີ້ອອກ ຈິ້ມແຜງຊິມອອກ. ຫຼັງຈາກນັ້ນໃຫ້ເອົາເລັບຈິ້ມເນາະ ຂູດເຂົ້າໄປນີ້ເນາະ. ອັນນີ້ຄືວິທີແກະຂອງມັນເນາະ. ໂຕນີ້ເປັນ Oppo A17 ເນາະ A17 ລາລາເນາະ A17 A17K ຈະແກະຄືກັນເລີຍເນາະ. ນີ້ເນາະ ຈະເປັນປະມານນີ້ ເບິ່ງ ແກະອອກມາ. ໂຕນີ້ເຄື່ອງລູກຄ້າປິດໄວ້ຊື່ເນາະ ປິດໄວ້ແລ້ວມັນກໍເລີຍຕິດບັນຫາແບບນີ້. ນີ້ເນາະ ຈະອອກມາແບບນີ້ເນາະ. ໂຕນີ້ຄືໂຕມັນຊັອດເນາະ ໂຕນີ້ ນີ້ເນາະ ຄືມັນຊັອດ. ໂຕນີ້ກໍຍັງໄດ້ ແຕ່ວ່າບັນຫາຄືໂຕນີ້ຊັອດແລ້ວເນາະ. ຫຼັງຈາກນັ້ນໃຫ້ເຮົາຄາຍນັອດທາງເທິງນີ້ອອກເນາະ. ນີ້ຄືປຸ່ມເຮົາຊິມາປ່ຽນເນາະ. ໂຕນີ້ໄປຫາ ດຽວຊິແປະລິງໄວ້ໃຫ້ເນາະ. ມີຂາຍ ມີຂາຍໂຕນີ້ເນາະ ຢູ່ຊອບປີ້ເນາະ. ໂຕນີ້ຫັນອອກເລີຍເນາະ. ໂຕນີ້ເຄື່ອງຍັງບໍ່ໄດ້ຜ່ານການສ້ອມເນາະ. ໃຫ້ເຮົາຫັນນັອດທາງເທິງນີ້ອອກເນາະ. ອັນນີ້ເຮັດໃຫ້ເບິ່ງແບບລຽວໆເລີຍເນາະ. ຖ້າວ່າຜູ້ໃດຕິດບັນຫາແບບນີ້ ເບິ່ງຄລິບນີ້ກໍສາມາດຊື້ມາປ່ຽນເອງກໍໄດ້ ຖ້າວ່າມີໄຂຄວງເນາະ ມີໄຂຄວງໂຕນີ້ ໂຕທີ່ສາມາດແກະອອກມາໄດ້ເນາະ. ກໍບໍ່ໄປຮ້ານກໍໄດ້ເນາະ ສາມາດປ່ຽນເອງໄດ້ເລີຍໂຕນີ້ເນາະ. ມັນກໍບໍ່ຫຍຸ້ງຍາກໃດເນາະ ໃນການດຳເນີນການ. ໂຕນີ້ເຮົາເອົາໂຕໃໝ່ມາໃສ່ກໍສາມາດເປີດຂຶ້ນໄດ້ເລີຍເນາະ. ເນາະ ຫຼັງຈາກນັ້ນໃຫ້ເຮົາງັດເລີຍເນາະ ໂຕນີ້ງັດໂຕນີ້ຂຶ້ນເນາະ. ນີ້ເນາະ ຈະຂຶ້ນປະມານນີ້. ຫຼັງຈາກນັ້ນໃຫ້ເຮົາງັດແຜ່ສະແກນນີ້ອອກເນາະ ງັດອອກເລີຍ ແຜ່ສະແກນໂຕນີ້ເນາະ ແຍກອອກໃຫ້ເຫັນເລີຍເນາະ. ຫຼັງຈາກນັ້ນໃຫ້ມາປົດແບັດນີ້ເນາະ ປົດແບັດອອກ ປົດແບັດແລ້ວມາປົດໂຕນີ້ ນີ້ເນາະ ໂຕນີ້ ໂຕນີ້ຄ່ອຍປົດຂຶ້ນເນາະ ມັນຢາກແໜ້ນເນາະ ໂຕນີ້ເນາະ. ຄ່ອຍປົດຂຶ້ນປະມານນີ້ເນາະ ຈະຂຶ້ນປະມານນີ້. ຫຼັງຈາກນັ້ນໃຫ້ເຮົາງັດໂຕບອດນີ້ອອກເລີຍເນາະ ຫາຊ່ອງໂຫວ່ມັນແລ້ວກໍງັດໄດ້ເລີຍເນາະ ຈະຂຶ້ນປະມານນີ້ເນາະ. ນີ້ເນາະ ໂຕນີ້ມາປົດກ່ອງອອກເນາະ ປົດອອກເລີຍກໍໄດ້ເນາະ. ນີ້ເນາະ ປົດອອກເລີຍ ນີ້ເນາະ. ຫຼັງຈາກນັ້ນໃຫ້ເຮົາຫາເຫຼັກແຫຼມໆມາງັດໂຕນີ້ອອກເນາະ ງັດໂຕນີ້ອອກ. ໂຕນີ້ໃຫ້ຫາເຫຼັກແຫຼມໆມາງັດອອກເລີຍ ງັດຂຶ້ນເລີຍເນາະ. ໂຕນີ້ຄືມັນຈະຫຍຸ້ງຍາກນິດໜຶ່ງເນາະ ລະວັງບໍ່ໃຫ້ເຫຼັກໄປຕຳແບັດເນາະ. ໂຕນີ້ ຖ້າໄປຕຳແບັດນີ້ຄືລຸກເລີຍເນາະ ແບັດ ນີ້ເນາະ. ນີ້ ອອກແລ້ວຊິປະມານນີ້ ປະມານນີ້ແຫຼະ ອອກແລ້ວ. ຫຼັງຈາກນັ້ນໃຫ້ເຮົາເອົາໂຕໃໝ່ມາໃສ່ເລີຍເນາະ ໂຕໃໝ່ກໍຄືເປັນໂຕນີ້ ໂຕໃໝ່ມາເລີຍເນາະ ເອົາປັບວາງລົງເລີຍເນາະ. ນີ້ເປັນໂຕໃໝ່ນະ. ຫຼັງຈາກເຮົາວາງລົງແລ້ວ ໃຫ້ເອົາມາປົງທາງຂ້າງ ບໍ່ພໍຕິດກໍໄດ້ເນາະ. ໃຫ້ເອົາໂຕບອດເຂົ້າເລີຍບາດນີ້ ເອົາໂຕບອດເຂົ້າເລີຍ. ນີ້ເນາະ ໂຕບອດເຂົ້າເລີຍ. ຫຼັງຈາກນັ້ນໃຫ້ງັດໂຕແຜ່ແບັດນີ້ອອກເນາະ ບໍ່ແມ່ນແຜ່ແບັດ ແຜ່ຈໍນີ້ເນາະ. ນີ້ເນາະ ຈະເຂົ້າປະມານນີ້. ຫຼັງຈາກນັ້ນໃຫ້ບີບໂຕນີ້ລົງ ຕົວນີ້ຈະຍາກແດ່ເນາະ. ຫຼັງຈາກນັ້ນໃຫ້ບີບຕົວນີ້ ນີ້ເນາະ ແລ້ວກໍບີບຕົວຈໍນີ້ ບີບຕົວນີ້ ນີ້ເນາະ ບີບລົງເລື້ອຍໆເນາະ ບີບລົງ. ຕົວນີ້ສຳຄັນສຸດຄືອັນນີ້ ສາຍສັນຍານເນາະ. ຫຼັງຈາກນັ້ນໃຫ້ເຮົາມາເປີດເບິ່ງເນາະ ເປີດເບິ່ງເລີຍ ປຶບ ຂຶ້ນບໍ່ບາດນີ້ ນີ້ເນາະ ນີ້ ຖ້າເປັນແບບນີ້ຖືວ່າຜ່ານເນາະ ມັນຈະບໍ່ຂຶ້ນ Boot Recovery ຢູ່ນີ້ເນາະ ມີແຕ່ລໍຖ້າເຄື່ອງຂຶ້ນເນາະ. ຫຼັງຈາກເຮົາລໍເຄື່ອງຂຶ້ນເນາະ ມັນຈະເປັນແບບນີ້ ເພາະວ່າລູກຄ້າເນາະ ລູກຄ້າລ້າງເຄື່ອງມາຮຽບຮ້ອຍ ເປັນແບບນີ້ກໍຄືຮຽບຮ້ອຍເນາະ ກໍຄືໄດ້ປົກກະຕິແລ້ວເນາະ. ແຕ່ວ່າເຮົາຊິບໍ່ກ້າວກ່າຍຂອງຂໍ້ມູນລູກຄ້າເນາະ ເພາະວ່າເພິ່ນລ້າງເຄື່ອງມາແລ້ວ ແຕ່ວ່າເຮົາມີແຕ່ຊິມາແນະນຳຕົວນີ້ເນາະ. ຫຼັງຈາກນັ້ນກໍໃຫ້ເຮົາຕິດຕົວນີ້ເນາະ ຕິດຕົວນີ້ ໃຫ້ລອກຕົວນີ້ອອກເນາະ ລອກຂີ້ກາວຕົວນີ້ອອກເນາະ. ດຽວໃຫ້ເບິ່ງເລີຍເນາະ ຕົວນີ້ລອກອອກເນາະ ລອກອອກ ລອກອອກປະມານນີ້. ຫຼັງຈາກເຮົາລ້າງອອກແລ້ວກໍຕິດ ຕິດແບບນີ້ເນາະ ຮຽບຮ້ອຍເນາະ. ຫຼັງຈາກນັ້ນກໍໃຫ້ບີບກ່ອງຕົວນີ້ເຂົ້າໄປເນາະ. ຕົວນີ້ກໍຄືໃຫ້ເຮົາປະກອບເນາະ ແຕ່ວ່າໃນການປະກອບເຮົາຊິບໍ່ໄດ້ປະກອບໃຫ້ເບິ່ງ ເພາະວ່າຄລິບມັນຊິຍາວເນາະ. ປະກອບມີແຕ່ເອົາອັນຝາຫຼັງມາປະກອບ ແລ້ວກະກວບຝາຫຼັງເຂົ້າ ແລ້ວກະແມ່ນແລ້ວເນາະ ຕົວນີ້ເນາະ. ຕົວນີ້ຄືເຮົາປ່ຽນແລ້ວເລີຍເນາະ. ສ່ວນຕົວປະກອບນີ້ເຮົາຊິບໍ່ໄດ້ປະກອບໃຫ້ເບິ່ງເນາະ ເພາະວ່າຄລິບມັນຊິຍາວເກີນເນາະ. ຂອບໃຈຫຼາຍໆເນາະທີ່ເບິ່ງຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້. ອະນຸຍາດເວລາເຮັດຄລິບໃຫ້ເບິ່ງເນາະ ເພາະວ່າລູກຄ້າເພິ່ນກໍມານັ່ງຖ້າເນາະ. ຂອບໃຈຫຼາຍໆ.